ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ຫຼັງຈາກທີ່ອັບເດດເຄື່ອງປູກຂອງຝັງເຮົາໃຫ້ເບິ່ງແລ້ວຮຽບຮ້ອຍເນາະພີ່ນ້ອງເນາະ. ເບິ່ງໆ ຊາວນັ້ນ ບໍ່ເຮັດລູກ ບໍ່ເຮັດ ເຖົ້າໂຕ ບໍ່ເຮັດເດີ ບໍ່ເຮັດເດີ. ອຸ່ນກໍລ້າງຖ້ວຍພີ່ນ້ອງ ແລ້ວຮຽບຮ້ອຍແລ້ວເດີພີ່ນ້ອງເດີ. ແລ້ວກໍມ້ຽນສິ່ງອະນາໄມ ສິ່ງນີ້ເນາະພີ່ນ້ອງເນາະ ທຳຄວາມສະອາດແລ້ວຮຽບຮ້ອຍ. ພື້ນພີນອຸ່ນກໍປັດກວາດແລ້ວຮຽບຮ້ອຍນີ້. ແລ້ວກໍເກັບຜ້າພີ່ນ້ອງ ເກັບຜ້າອັນເຊັດຕີນມາຊັກເດີພີ່ນ້ອງເດີ. ເພາະວ່າທິດກ່ອນເນາະຊັກ ແຕ່ວ່າມັນເປື້ອນມັນຫຍັງ ເຮົາກໍຊັກຕະຫຼອດພີ່ນ້ອງ. ມີແຮງພີ່ນ້ອງ ແລ້ວແລ້ວ. ບັດນີ້ອຸ່ນຊິໄປມ້ຽນຫ້ອງເຈົ້າຂອງເດີພີ່ນ້ອງເດີ. ມ້ຽນຫ້ອງເຈົ້າຂອງ ປັດກວາດອອກມາແລ້ວເນາະພີ່ນ້ອງ. ອຸ່ນກໍຊິປັດເຮືອນປັດຊານ ແລ້ວກໍຊິຖູເຮືອນຖູຊານພີ່ນ້ອງເອີຍ. ອຸ່ນກໍຊິບໍ່ໄດ້ອັນຖ່າຍເດີພີ່ນ້ອງເດີ ບໍ່ໄດ້ຖ່າຍໃຫ້ເບິ່ງຕອນນັ້ນ ອະນາໄມຫ້ອງຫັ້ນ ແລ້ວກໍຊິຖູເຮືອນ ເພາະວ່າອຸ່ນຊິເຮັດມາແລ້ວ. ອໍໂຕ້ກໍຮູ້ສຶກວ່າ ຮູ້ຫັ້ນນະພີ່ນ້ອງ ກະອີງຕາມເດີພີ່ນ້ອງເດີ ແລ້ວແຕ່ບາງມື້ ບາງມື້ເພິ່ນກະຊໍແອບ ເຮັດຫຍັງບໍ່ໄດ້ເປັນເຮັດເນາະພີ່ນ້ອງເນາະ. ບາງມື້ລາວກະບໍ່ໄດ້ຊໍ ລາວກະຫຼິ້ນຂອງລາວຫັ້ນນະ ລາວກະຊິຫຼິ້ນແບບນີ້ແຫຼະ ຫຼິ້ນຂອງລາວໄປ ລາວບໍ່ຊໍ ບໍ່ສົນຂ້ອຍຊີ້ນະ. ຂ້ອຍກະເຮັດວຽກສະບາຍເນາະພີ່ນ້ອງເນາະ. ຄັນວ່າມື້ໃດລາວແອບລາວຊໍກະ ຂ້ອຍກໍຮູ້ສຶກວ່າລາວຫັ້ນກໍຮູ້ຈັກຄວາມຫຼາຍເນາະພີ່ນ້ອງເນາະ ເພາະວ່າຂ້ອຍບໍ່ເອົາໃຈລາວ. ຄືລາວຕື່ນມາມື້ເຊົ້າ ລາວກໍແອບຢາກໃຫ້ຂ້ອຍເອົາລາວເນາະ ໄຫ້ ຕື່ນມາຢາກໃຫ້ອຸ້ມໃຫ້ເອົາ. ຂ້ອຍກໍບໍ່ອຸ້ມບໍ່ເອົານະ ຂ້ອຍກໍປະໃຫ້ລາວໄຫ້ ລາວກໍນອນໄຫ້ນອນເກືອກ. ຂ້ອຍກໍປະ ຂ້ອຍກໍມາເຮັດວຽກຂອງຂ້ອຍເສີຍ. ແລ້ວລາວກໍມາຫາເຮົາເອງພີ່ນ້ອງ ແລ້ວກໍເກັບລົດເກັບລາງຫຍັງ ແລ້ວກໍຫຼິ້ນຜູ້ດຽວບາດນີ້. ຫຼິ້ນຜູ້ດຽວ ເຮັດຜູ້ດຽວ ຫຼິ້ນຜູ້ດຽວ. ລາວນີ້ກໍບໍ່ຊໍບໍ່ແອບເດ້ພີ່ນ້ອງເອີຍ ບາດນີ້ ຫຼິ້ນຜູ້ດຽວ. ແມ່ອຸ່ນກໍຊິປັດນີ້ນະ ແຕ່ວ່າກໍຊິມ້ຽນຫ້ອງກ່ອນ ມ້ຽນຫ້ອງປັດກວາດອອກມາແລ້ວຮຽບຮ້ອຍພີ່ນ້ອງ. ອຸ່ນກໍຊິປັດເຮືອນເນາະ ປັດເຮືອນແລ້ວກໍຊິຖູ. ນີ້ກໍເກັບເປັນລະບຽບຮຽບຮ້ອຍ. ນ້ຳມັນມັນຍັງຢູ່ພີ່ນ້ອງ ອຸ່ນທອດໄຂ່ໃຫ້ນ້ອງບອນມື້ເຊົ້ານີ້ ເພາະວ່າມັນແດດເນາະພີ່ນ້ອງເນາະ. ເຮັດຕອນມັນແດດນີ້ແຫຼະພີ່ນ້ອງເອີຍ ຍາມຝົນແຫຼະເຮັດມັນກະ ຈັກມັນເປັນແນວໃດພີ່ນ້ອງ ມັນເປັນແບບແຊະນະ ມັນເປັນແບບ ຄັນອັນເຮືອນຊານຄືກັນ ຄັນເຮົາຖູກໍຄືວ່ານານແຮງ ນານແຮງ ຄືວ່າ ຖ້າມັນແດດບາດນີ້ເຮົາຖູແປັບດຽວກໍຄືວ່າແຫ້ງໄວ ພື້ນເຮືອນພື້ນຊານກໍນະ ຜ້າແພກໍຊັກມື້ດຽວກໍແຫ້ງໂລດ. ຄັນຍາມຝົນນະ 3 ມື້ຈຶ່ງໄດ້ແຫ້ງພີ່ນ້ອງເອີຍ. ແດດຄັກປານຫຍັງ. ອຸ່ນກໍທຳຄວາມສະອາດຕູ້ເນາະ ເຊັດພີ່ນ້ອງ ມັນມີຝຸ່ນມີຫຍັງເຊັດ ທຳຄວາມສະອາດອະນາໄມ. ຍັງແຕ່ຕູ້ເຢັນພີ່ນ້ອງເອີຍ ຕູ້ເຢັນນີ້ມື້ອື່ນອຸ່ນຈຶ່ງຊິເຮັດເນາະພີ່ນ້ອງເນາະ ເພາະວ່າເພື່ອອຸ່ນມ້ຽນຫ້ອງແລ້ວ ແລ້ວກໍມາປັດມາກວາດມາຖູເຮືອນຖູຊານກັບພຸ້ນ. ຄືມື້ວານກໍຈົນ 2 ໂມງປາຍ ບ່າຍ 2 ພີ່ນ້ອງຈຶ່ງແລ້ວ. ມື້ນີ້ກໍຊິປະມານພຸ້ນແຫຼະ 1 ໂມງ 2 ໂມງ. ບາງທີອຸ່ນກໍບໍ່ໄດ້ຖ່າຍຄລິບໃຫ້ FC ເບິ່ງຕອນເຮັດຕອນຫຍັງຫັ້ນນະ. ບາງທີຂ້ອຍກໍເຮັດວຽກເຮືອນວຽກຊານເດີພີ່ນ້ອງເດີ ເຮັດຫັ້ນເຮັດນີ້. ບາງທີຂ້ອຍກໍບໍ່ໄດ້ນອນດອກ ນອນເວັນ. ມີແຕ່ FC ວ່າ ບໍ່ແມ່ນຈົບຄລິບແລ້ວ ອັນ ເຂົ້າໄປນອນເວັນບໍ່ FC ເພິ່ນວ່າເນາະ. ເຮັດວຽກເຮືອນວຽກຊານ ເຮັດຫັ້ນເຮັດນີ້ ແລ້ວຮຽບຮ້ອຍ ກໍໄປຕັດຕໍ່ຂອກຕໍ່ຄລິບ ອັບໂຫຼດລົງຢູທູບໃຫ້ FC ໄດ້ເບິ່ງ. ຄິດເດີ. ສະບາຍດີອີກຄັ້ງພີ່ນ້ອງ ຫັນມາກ້ອງໜ້າພີ່ນ້ອງເອີຍ ຫັນມາກ້ອງໜ້າກໍຊິແຕ່ງຕົວບໍ່ສຸພາບປານໃດ ຍັງໃສ່ຊຸດນອນຢູ່ເດີພີ່ນ້ອງເດີ. ເພາະວ່າບາງທີອຸ່ນນະ ອັນເຮັດວຽກນີ້ນະ ວຽກເຮືອນນີ້ ເຮົາພັດນຸ່ງຊຸດນອນເນາະ ຖ່າຍອັນອອກໄປເນາະພີ່ນ້ອງເນາະ ມັນກໍເລີຍມອງແບບ ໄດ້ແມ່ ລ້ຽງໂລດ ເອົາມາຜູກໂລດ. ແຕ່ງຕົວແບບບໍ່ລຽບຮ້ອຍໄປຊີ້ນະ. ຄູແກ້ວພີ່ນ້ອງ ເພິ່ນມາລ້ຽງງົວພີ່ນ້ອງເອີຍ ກໍເລີຍມາຫຼິ້ນ ເອົາໝາກນອດມາໃຫ້ຫຼານອອໂຕ້. ແມ່ແກ້ວເພິ່ນມາພີ່ນ້ອງ ຄູແກ້ວ. ແຕ່ກ່ອນນະເພິ່ນເປັນຄູ ບັດນີ້ເພິ່ນອອກກິນເບ້ຍບຳນານແລ້ວພີ່ນ້ອງເອີຍ ລ້ຽງງົວ. ເພິ່ນມາຄອກວ່າເພິ່ນຊິເອົາງົວເຂົ້າມາຜູກພີ່ນ້ອງເອີຍ ໃຫ້ງົວມາກິນຫຍ້າຫັ້ນນະ ແລ້ວລາວກໍຊິຢູ່ເບິ່ງ ລາວຊິເຝົ້າ. ແບບບໍ່ໃຫ້ມັນມາເຖິງເຄື່ອງປູກທີ່ເຮົາປູກ ລາວຊິເປັນຄົນເບິ່ງເນາະພີ່ນ້ອງເນາະ. ລາວມາຄອບ ເພິ່ນກໍເລີຍ ປ່ອຍມັນໂລດ ບ່ອນໃດຫຍ້າມັນດົກໆຫຍັງຫາຈູງໃຫ້ໄປກິນໂລດເນາະພີ່ນ້ອງເນາະ ມັນຈຶ່ງໄດ້ອັນແປນ. ແລ້ວກະລາວຊິເອົາໄປເຂົ້າອັນສວນອ້ນນຳ ໂທຫາອ້ນແລ້ວ ອ້ນເອົາເຂົ້າໄປກິນໂລດ ແຕ່ກະໃຫ້ເບິ່ງນຳ ບໍ່ຢາກໃຫ້ເຖິງເຄື່ອງປູກ ລາວວ່າ ອ້ນກໍໄດ້ ລາວຊິເອົາເຂົ້າສົນເບິ່ງນັ້ນແຫຼະພີ່ນ້ອງເອີຍ. ແຕ່ວ່າລາວມາຄອບເນາະ ລາວບອກຫັ້ນນະພີ່ນ້ອງ ລາວຄັນຊິເຂົ້າມາບໍ່ບອກບໍ່ຄອບ ພັດຈັກຊິວ່າແນວໃດເນາະ ມັນກໍຕ້ອງບອກເຈົ້າຂອງເຮືອນກ່ອນພີ່ນ້ອງເອີຍ. ລາວກໍຜູ້ໃຫຍ່ ລາວກໍເລີຍມາບອກວ່າຊິ ຊິເອົາງົວເຂົາມາຜູກມາກິນຫຍ້າ. ຄົນຮູ້ອັນນີ້ ຫຼິ້ນລົດ ອັນນີ້ ລົດນີ້ ລົດກໍມີແຕ່ບໍ່ໄດ້ມີຕີນ ແຕ່ຄັນຫ່າງໆ ພີ່ນ້ອງເອີຍ. ໂອ້ ລາວກໍບອກໃຫ້ໄປເກັບເອົາຢູ່ ລົດນ້ອງເມກ ເພາະວ່ານ້ອງເມກລາວບໍ່ໄດ້ຫຼິ້ນແລ້ວພີ່ນ້ອງເອີຍ. ລາວບອກໃຫ້ໄປເກັບເອົາ ເກັບເອົາໝົດຫັ້ນວ່າ ເພິ່ນກໍວ່າຊິໄປແຫຼະ ຊິເກັບມາກໍບໍ່ໄດ້ເກັບມາຈັກເທື່ອ ບັດມາແລ້ວກໍມາແຕ່ກະໂຕພີ່ນ້ອງເອີຍ. ແລ້ວກໍເອົາມາຂອງນ້ອງເມກແຫຼະນີ້ ຂອງນ້ອງເມກ. ອັນນີ້ກໍອ້ນຊື້ໃຫ້ແດ່ພີ່ນ້ອງເອີຍ ຊື້ໃຫ້ແຕ່ຕອນພຸ້ນລະ. ເອີຍ ເອີຍ ເຄື່ອງຫຼອກເຄື່ອງຫຼິ້ນນະ ອ້ນບໍ່ໄດ້ຄ່ອຍຊື້ໃຫ້ເດີພີ່ນ້ອງເດີ ອໍໂຕ້ນີ້. ຄືອັນນີ້ກໍດົນໆ ອ້ນຈະໄດ້ຊື້ໃຫ້ອັນນີ້ພີ່ນ້ອງ ກໍມາແຕ່ເຮືອນນ້ອງເມກ ອັນນີ້ຫະ ຫົວລົດຫົວເລັດນະ ນ້ອງເມກລາວບໍ່ໄດ້ຫຼິ້ນ ແລ້ວກໍອ້ນລາວເກັບໃຫ້. ລາວເອົາເຂົ້າມາຜູກກໍບໍ່ໄດ້ຫຼາຍ ສອງໂຕສາມໂຕພີ່ນ້ອງ ໃຫ້ມັນກິນຫຍ້າເທົ່ານັ້ນ ແລ້ວກໍໄປຜູກທາງຫຼັງ. ບໍ່ໄລ່ເດ້ລູກ ບໍ່ໄລ່ໃຫ້ເຖົ້າອັນນີ້ ຫັ້ນ ຫັ້ນ ບໍ່ໄລ່ເດ້ລູກ ບໍ່ໄລ່ເດ້ ມັນແນມເບິ່ງຢູ່ຫາ. ເອົາ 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 ມາ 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 ມາເດ້ ຫຸຍ ໄດ້ ມັນແນມຢູ່ຫາ ຫຸຍ ຢ້ານໄດ້ຫາ ຫຸຍ. ບໍ່ໄລ່ກໍຢ່າລູກ ບໍ່ໄລ່ ໃຫ້ມັນກິນຫຍ້າກ່ອນ. ເບິ່ງພີ່ນ້ອງ ພໍ່ໃຫຍ່ພົງມາພີ່ນ້ອງເອີຍ ຮ້ອງອົນໆຢູ່. ອົນກໍພໍດີມ້ຽນເຮືອນມ້ຽນຊານແລ້ວພໍດີ. ແມ່ນຫຍັງ? ເຊະ ເຊະ ໜໍ່ໄມ້ຫຍັງອັນນີ້? ໜໍ່ໄມ້ບົງ ໜໍ່ໄມ້ໄລ່ ໜໍ່ໄມ້ບົງນີ້ເດ້. ຍັງມີຢູ່. ເອົ້າ ເຊະ ເອົ້າ ເຫົ່າຫຍັງ? ມາຕອກກໍບໍ່ໄດ້ຫຼາຍປານໃດດອກພີ່ນ້ອງເອີຍ. ເທົ່າໃດນີ້ຫະ? ຮະ? ເອົາ 15,000 ໄປ. ສະບາຍດີພີ່ນ້ອງ. ເອົ້າ ມາຂາຍໜໍ່ໄມ້ໃຫ້ນາງອູດ ຂໍໜໍ່ໄມ້ນະ. ສະບາຍດີໄໝດູຫາ ບໍ່ໄດ້ເຫັນນະ. ສະບາຍດີພີ່ນ້ອງ. ຕາກໍຢາກລອຍໆ ເລັບກໍຄືບໍ່ຕັດແດ່ ຍາວໆ ພຸ້ນ. ໂອ້ ມັນຍັງອອກເອງ ອັນນີ້ມັນຍັງອອກເລີຍ. ຄືບໍ່ຕັດ? ມັນຈະຕັດຢູ່ ມັນນັ້ນນະ. ຄືບໍ່ຕັດວະ? ເພິ່ນເອົານຳ 15,000 ເພິ່ນວ່າ. ພີ່ເດີ ໂອນກໍຊິຕົ້ມເລີຍພີ່ນ້ອງ ຕົ້ມແບບກາບແບບນີ້ຫັ້ນນະ ແລ້ວຈຶ່ງເອົາມາປອກກິນກັບແຈ່ວກະປິ ຈຶ່ງແຊບ ມັນຫອມ. ເອົ້າ ໃຫ້ 20,000 ເລີຍ. ໂຊກດີຢູ່ເດ. ຂອບ ຖອກໂລດແຫຼະ ຖອກໄວ້ໃນນີ້ໂລດ ດຽວເຮົາຊິສ້ອມ ຖອກໃນນີ້ ຖອກນັ້ນແຫຼະ ແລ້ວເຮົາຈະຊິສ້ອມ. ຈະໄປໄຫນນະ ໄປບົງທອງຈະມັນ. ເມົາຈົນຕາລອຍ ປ້າໄປກິນຢູ່ຊິໄດນະ. ເອີ້ນເມືອນຳແດ່ເດີ ໝາເດີ ມາແລ້ວມັນເຫົ່າກັນກັດກັນ. ເມືອແລ້ວ ມາຂາຍໜໍ່ໄມ້ໃຫ້ 15,000 ໃຫ້ລາວ 20,000 ເລີຍພີ່ນ້ອງເອີຍ. ໂອນຊິສ້ອມໜໍ່ໄມ້ ກໍຊິຕົ້ມໜໍ່ໄມ້ເລີຍ ຕົ້ມມື້ແລງກໍຈຶ່ງບໍ່ໄດ້ດັງໄຟ ພໍດີຕື່ມຖ່ານກໍໜຶ້ງເຂົ້າຕໍ່. ກໍຊິອັບເດດ ມາອັບເດດຕໍ່ພີ່ນ້ອງ. ໂອນຍັງບໍ່ທັນໄດ້ອາບນ້ຳ ບັດນີ້ໂອນຊິອາບນ້ຳເດີພີ່ນ້ອງເດີ. ເຮືອນຄອກເຮືອນຄົວໂອນກໍມ້ຽນແລ້ວຮຽບຮ້ອຍພີ່ນ້ອງເອີຍ. ສິ່ງເຊິ່ງໜໍ່ໄມ້ ດຽວໂອນໄປອາບນ້ຳຫຍັງແລ້ວກ່ອນພີ່ນ້ອງ ໂອນຈຶ່ງຊິມາສ້ອມ. ບາງທີຈົບຄລິບນີ້ໂອນຈຶ່ງຊິມາສ້ອມເນາະ ມັນຈຶ່ງບໍ່ຄາຍຫັ້ນນະ. ແລ້ວບາດດຽວຈຶ່ງໄປອາບນ້ຳບາດດຽວເນາະພີ່ນ້ອງເນາະ. ແລ້ວລະພີ່ນ້ອງເອີຍ ສິ່ງເຊິ່ງກະມີແຕ່ເສື້ອຜ້າຍັງກອງຢູ່ຫັ້ນ. ໂອນຊິຊັກພີ່ນ້ອງ ຊິເກັບໃສ່ຕູ້ຊັກຜ້າແລ້ວກໍຊິຊັກ. ອັນນີ້ໝາກກ້ວຍ ສາວນ້ອຍເພິ່ນໄປສົ່ງໂອນຢູ່ເຮືອນແມ່ເຖົ້າໝອນ ເພິ່ນກໍເລີຍອັນຝາກນຳແມ່ເຖົ້ານ້ອຍມາໃຫ້ພີ່ນ້ອງເອີຍ. ຂອບມົກຂອບໃຈເດີແມ່ເຖົ້າໝອນເດີ ໃຫ້ເຈົ້າຢູ່ດີມີແຮງເດີ ເດີນທາງໄປໃສກໍໃຫ້ຕະຫຼອດປອດໄພ ໃຫ້ສຸຂະພາບຮ່າງກາຍແຂງແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍກວ່າເກົ່າ ເຮັງໆ. ອັນນີ້ກໍປັດກວາດແລ້ວຮຽບຮ້ອຍເດີພີ່ນ້ອງເດີ. ຕູ້ຊັກຜ້າກໍແລ້ວຮຽບຮ້ອຍ ທາງໃນນີ້ກໍແລ້ວຮຽບຮ້ອຍພີ່ນ້ອງ. ນີ້ມັນຢູ່ບ່ອນນອນ ມ້ຽນຮຽບຮ້ອຍ ຫ້ອງນ້ອງບອນ ແລ້ວກໍຫ້ອງອົ້ນພີ່ນ້ອງ. ເຊັດຖູແລ້ວຮຽບຮ້ອຍພີ່ນ້ອງເອີຍ. ພື້ນກະໂລ ທາງເຮືອນຄົວທາງຫຼັງກໍຊິປະມານນີ້ພີ່ນ້ອງ. ແລ້ວຮຽບຮ້ອຍ ປະມານນີ້. ໂອນກໍຊິຖ່າຍໃຫ້ເບິ່ງພີ່ນ້ອງເອີຍ ດຽວຈຶ່ງຊິຖ່າຍຫ້ອງໃຫ້ເບິ່ງອີກ. ແລ້ວຮຽບຮ້ອຍ. ເພື່ອຊິແລ້ວພີ່ນ້ອງເອີຍ ກັບໄປກັບມາໂອນກະ ຕົ້ນສະໂນລາວຜູກອັນງົວມັນອັນນະ ລາວມາໃຫ້ລາວແປງໃຫ້ພີ່ນ້ອງເອີຍ. ປັດແລ້ວມ້ຽນແລ້ວຮຽບຮ້ອຍເດີພີ່ນ້ອງເດີ. ໂຕຢ່າດື້ຫຼາຍ. ປະມານນີ້ແຫຼະພີ່ນ້ອງເອີຍ ເຮືອນຊານບ້ານຊ່ອງກະ ເຂົາເວລາເຮົາຍ່າງເຂົ້າມາຫ້ອງໂຖງປຶບ ເວລາເຮົາເວົ້າມັນກະຊິມີສຽງກ້ອງເດີພີ່ນ້ອງເດີ. ມັນຊິກ້ອງ. ຫ້ອງກະແລ້ວຮຽບຮ້ອຍພີ່ນ້ອງ ມັນແຫ້ງມັນຫຍັງ ແລ້ວກະໂອນກະເລີຍອັນເອົາມາປູເລີຍເດີພີ່ນ້ອງເດີ. ມັນຢູ່ບ່ອນນອນນີ້ ມີແຕ່ໝອນຫັ້ນແຫຼະ ມັນຍັງບໍ່ທັນໄດ້ແຫ້ງ ປອກໝອນນີ້ຊັກແລ້ວຮຽບຮ້ອຍເລີຍ ມັນແຫ້ງແລ້ວກະເລີຍກູ້ມາມ້ຽນພີ່ນ້ອງເອີຍ. ແຕ່ວ່າໝອນມັນຍັງບໍ່ແຫ້ງເນາະພີ່ນ້ອງເນາະ ໂອນເອົາໄປປັ່ນແລ້ວຮຽບຮ້ອຍ. ປະມານນີ້ແຫຼະພີ່ນ້ອງເອີຍ ຫ້ອງກະ ເປີດພັດລົມເອົາກາງເວັນກະພີ່ນ້ອງເອີຍ ກາງຄືນນີ້ເປີດແອປະຢັດໄຟ ເພາະວ່າໄຟຫາເດືອນໜຶ່ງຫາກະແພງເຕີບໄດ໋ພີ່ນ້ອງ ເດືອນໜຶ່ງຫັ້ນ 700,000 600,000 ປາຍ ເດືອນໜຶ່ງ 1,000 ບາດ 1,000 ບາດ 1,000 ກວ່າບາດນິດໆ ພີ່ນ້ອງເອີຍ. ຖືວ່າຫຼາຍໄດ໋ພີ່ນ້ອງເອີຍ ເປັນເງິນລາວເຮົາຫັ້ນນະ ຕົກຢູ່ 600,000 ປາຍ 700,000 ປາຍ. ໂອນກະເລີຍປະຢັດ ດຽວນີ້ຫາເປີດແຕ່ກາງຄືນ ທັງກາງຄືນຝົນຕົກຝົນຫຍັງກະບໍ່ໄດ້ເປີດ ເປີດພັດລົມເອົາເນາະພີ່ນ້ອງເນາະ. ມີແຮງລະພີ່ນ້ອງເອີຍ ແລ້ວລະ ເພື່ອຊິແລ້ວ. ຖຽງກັນ ຮ້າຍກັນກັບໂອໂຕ້ພີ່ນ້ອງເອີຍ ປະມານນີ້ແຫຼະ. ຜ້າເຊັດຕີນກະໂອນກະຊັກແລ້ວຮຽບຮ້ອຍພີ່ນ້ອງເອີຍ ກັບໝອນຫັ້ນແຫຼະ ມັນຍັງບໍ່ແຫ້ງເນາະພີ່ນ້ອງເນາະ. ໝອນກະໂອນກະຊິເອົາມາທ້ອນ ຍັດໃຫ້ມັນເຕັມໆ ພີ່ນ້ອງເອີຍ ທ້ອນໃສ່ກັນໃຫ້ມັນເຕັມໆເດີພີ່ນ້ອງເດີ ເພາະວ່າມັນລວມ ມັນອັນນັ້ນແຫຼະ. ແລ້ວຮຽບຮ້ອຍ ມີແຕ່ຖ້າມັນແຫ້ງມື້ແລງພຸ້ນແຫຼະພີ່ນ້ອງເອີຍ ຈຶ່ງເອົາມາໃສ່ປອກ. ແລ້ວ ແລ້ວວຽກໂອນກະໄດ້ບາດນີ້. ເບິ່ງພີ່ນ້ອງ ຫົວຫຍຸ້ງຫົວຫຍອງເພື່ອຊິແລ້ວ ໂອນກະຊິໄປອາບນ້ຳສະຫົວເດີພີ່ນ້ອງເດີ. ພີ່ນ້ອງ ຊິບ່າຍ 2 ແລ້ວເພື່ອແລ້ວນີ້ ພໍດີອາບນ້ຳແຕ່ງໂຕ ໂອນນ້ອງບອນເດີພີ່ນ້ອງເດີ ເພາະວ່ານ້ອງບອນລາວເລີກປະມານອັນ 3 ເພາະວ່າມື້ວັນສຸກນີ້ເປັນມື້ສຸດທ້າຍຂອງອັນອາທິດເນາະ ທີ່ເພິ່ນຮຽນເດີພີ່ນ້ອງເດີ ກະຊິເລີກໄວ ປະມານ 3 ໂມງປາຍນີ້ກະເລີກແລ້ວ. ແຕ່ວ່າຄັນວ່າເປັນມື້ວັນຈັນຫາວັນພະຫັດກະເລີກ 4 ໂມງປົກກະຕິ ແຕ່ວ່າມື້ວັນສຸກນີ້ຊິເລີກໄວ. ໂອເຄພີ່ນ້ອງ ຄລິບນີ້ກະລາໄປກ່ອນເດີພີ່ນ້ອງເດີ ສະບາຍດີພີ່ນ້ອງ ບາຍ.